ໃສ່ ໂຕໃຫຍ່ເດ້. ປາໃຫຍ່ໃສ່ຄວາຍ ເອົາເລີຍ. ປາເພຍສອງໂຕພີ່ນ້ອງ ໂຕນີ້ນີ້ຊິເຂົ້າໂລແລ້ວ ໃຫຍ່ຢູ່ ໂຕນີ້ແຫຼະໃຫຍ່ ໃຫຍ່ສຸດເລີຍພີ່ນ້ອງເອີຍ. ໄຂ່ ໄຂ່ກໍຮອດໂລບໍ່ຈັກ. ກຽມເຄື່ອງຮຽບຮ້ອຍແລ້ວພີ່ນ້ອງເອີຍ ຊິໄປສອງຄົນກັບບ່າວພາງ ໄປຈອບເບິ່ງໝູ່ປາກິນໝາກກະບົກ ເພາະວ່າເຮົາມາຮອບກ່ອນນີ້ບໍ່ທັນຕະຫຼອດ ເນື່ອງຈາກຝົນ ຝົນບໍ່ຢຸດບໍ່ເຊົາ. ມື້ນີ້ກໍຍັງຝົນຕໍ່ອີກພີ່ນ້ອງເອີຍ ເກືອບເດືອນແລ້ວຝົນຍັງບໍ່ເຊົາ. ເປັນຈັ່ງໃດອ້າຍແອດ ບໍ່ໄດ້ຢ້ານເປ້ຂາດບໍ່ ກິນກ້ອຍປາກົດແລ້ວ ປາເຄິງ? ຄິດຢ້ານແຫຼະ. ບໍ່ຕ້ອງຫ່ວງເລື່ອງຝົນເນາະ. ໂອ້ ບໍ່ແນ່ນອນ. ມາຜ່ອນຄາຍນີ້ແຫຼະພີ່ນ້ອງເອີຍ ຄົນເຮົາ. ໄດ້ໄປເລາະການ ໄປເລາະການເບິ່ງ ຢ້ານວ່າມືໂຊກເຮົາ. ໝູ່ປາກິນໝາກກະບົກ. ແມ່ນ. ອ້າຍແອດອາຍຸຈັກປີແລ້ວ ພັນແອດ? 43 ປີ. ໂອ້ ເຮົາຄັນຮອດ 40 ນີ້ ຈັກກໍຂຶ້ນພູບໍ່ໄດ້ແລ້ວ. ເລີ່ມແລ້ວນີ້ກໍ ເຂົ້າແລ້ວ. ໂອເຄຢູ່ ສ່ຳອ້າຍແອດພໍໄດ້ມາຜ່ອນຄາຍ ມາປ່ຽນບັນຍາກາດ ມາກິນປາທາງນີ້ປູ ມາກໍໄດ້ກິນປາຄັກອີ່ຫຼີ. ແມ່ນ ມື້ອື່ນກໍໄດ້ກິນປາອີກ. ຍົກເອົາໂຕໃໝ່ເລີຍ. ໄປຫາກິນປະມານຊົ່ວໂມງປາຍ ເຈີຝົນອີກແລ້ວພີ່ນ້ອງເອີຍ. ບໍ່ໄຫວກັບຝົນນັ້ນແຫຼະ ໂອ້ຍ ອັນຕະລາຍອີ່ຫຼີພີ່ນ້ອງເອີຍ. ໄປການກຳລັງມ່ວນ ພໍດີເຂົາຈອບເບິ່ງໝູ່ປາ ຫຼືວ່າໂຕພານກິນໝາກກະບົກພີ່ນ້ອງ ແຕ່ວ່າຝົນຕົກກ່ອນ ຝົນບໍ່ຢຸດບໍ່ເຊົາເລີຍ. ເປັນຈັ່ງໃດ? ຝົນມາແລ້ວບັດນີ້. ເຫັນບໍ່ລາຍມັນບໍ່? ບ່ອນນອນບ່ອນຢູ່ບໍ່ຢາກຢູ່ ກິນເຂົ້າກິນນ້ຳກະນອນ ຄົນເຮົາບໍ່ມັກເນາະ. ເລືອກເກີດບໍ່ໄດ້ແຫຼະ. ຕ້ອງສູ້. ໂດຍ. ມັກໃຜມັກມັນ. ໂດຍ. ມັກບໍ່ຄືກັນ. ໂດຍ. ຄືທຸກຄົນໄດ້ເຫັນນັ້ນແຫຼະພີ່ນ້ອງເອີຍ ຫາກິນນີ້ ບໍ່ແມ່ນວ່າເຮົາມາເຮັດຄອນເທັນ ຕັ້ງໃຈວ່າຊິອອກໄປການ ຝົນມາອີກຊ່ວງນີ້ ບໍ່ຕິມັນແຫຼະພີ່ນ້ອງເອີຍ. ຍາມຝົນແລ້ວ ເດືອນ 8 ເດືອນ 9 ຮອດລະດູຝົນ ມີແຕ່ເຮົາຊິໄປຕໍ່ທາງນີ້ພີ່ນ້ອງເອີຍ. ຖ້າວ່າຝົນບໍ່ຢຸດບໍ່ເຊົາ ມີແຕ່ລົງເລີຍ ລົງໄປຫາທີ່ພັກບໍ່ໄຫວແລ້ວ. ສະບາຍດີຕອນເຊົ້າໆ ມື້ໃໝ່ອີກພີ່ນ້ອງ. ຊິເວົ້າສູ່ຟັງ ມື້ຄືນນີ້ ພໍດີລົງມາແຕ່ໄປການ ມາຮອດທີ່ພັກ 1 ໂມງ ກຳລັງວ່າຊິນອນ ບັດນີ້ຝົນ ແລະກະພາຍຸເຂົ້າອີກພີ່ນ້ອງ ປຽກເບິດ ຕົ້ນໂຕ ເຄື່ອງຂອງ ເປ້ນີ້ປຽກພີ່ນ້ອງ ແລະເອົາເປ້ນີ້ມາຄ້າງໄຟ ແຕ່ວ່າບໍ່ແຫ້ງ ຍັງປຽກຄືເກົ່າ ກໍເລີຍນອນພີ່ນ້ອງ ນອນປະມານ ນອນຫຼັບ 3 ຊົ່ວໂມງ. ມື້ນີ້ຊິໄປຢາມເບັດຢາມມອງກັບບ່າວພາງຕອນເຊົ້າ. ຝົນຫາກະຢຸດຕົກແລ້ວ ຢຸດຕອນເຊົ້າໆ. ສະບາຍແລ້ວພີ່ນ້ອງເອີຍ. ຜູ້ໃຫຍ່ໃຈບຸນຝັ່ງໄທເພິ່ນຝາກໂຕນີ້ ເຮົາໃສ່ແໜ້ນໜ້າເອິກ ໃສ່ແບບໃສ່ຕັງໂກໂປນັ້ນແຫຼະພີ່ນ້ອງເອີຍ ມັນງາມ. ເຮັດ ເຮັດເລີຍ ຢ້ຽມ ເຮັດເລີຍ ເຮັດເລີຍອ້າຍ ເຮັດເລີຍ ຫົວໜ້າໄປຈ່າຍເງິນເດີ. ຊຸບເບີ 1 ຢ້ຽມ. ໄປ ບັດນີ້ ເຈົ້າພາບເດີ ເພາະບໍ່ຕົງຂຶ້ນແອບ ແຖມນະ. ປິດບໍ່ພາງບັດນີ້ ປາປັກສອງໂຕ ໂຕປັກເປັນ. ໂອ້ ດຸຢູ່ດອກນີ້. ປາປັກ ປາປັກເປັນ ໂອ້ຍ. ໂອ້ຍ ຢ່າໄດ້ ຢ່າໄດ້ ກວາຍເລີກນີ້ ອູແຕ່ໃນໝວງ ມາລຳເລີຍ. ໂຕບັກໃຫຍ່ພີ່ນ້ອງເອີຍ ໂອ້ໂທ້ ໄດ້ແລ້ວບໍ່ຟັງ? ເອົາມາລ້ຽງເດ້ ຄືມາງາມແທ້. ຈາກຢາມອງແລ້ວ. ນີ້ ນີ້ ໂອ້ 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 ປາກົດອີກແລ້ວ ປາກົດເຫຼືອງອີກແລ້ວ. ມາ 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 ມາລຸ້ນຜົນງານນາຍພານ. ນີ້ ປາກົດ ພໍດີໃສ່ເບັດແລ້ວ ເອົາຊະ. ຍັງອີກເດ້. ມັນ ຕົວນີ້ລະໃຫຍ່ນີ້. ໂອ້ ແຕ່ວ່າປາເຄິງ ໄອ້ເດືອນ ຖ້າຖືກປາເຄິງ ປາກົດຄືກັນ ປາກົດໃຫຍ່. ຕົວນີ້ນະຕາຍເລີຍພີ່ນ້ອງເອີຍ ໂຕລະໂລ ໂຕລະໂລ. ໂອ້ ຄັນເວົ້າເລື່ອງໃຫຍ່ນີ້ ອ້າວ ບໍ່ພັງເອີຍ ເບິ່ງໜ້າປາກົດ ປາກົດເນົ່າແລ້ວເນາະ. ບໍ່ໄດ້ເນົ່າແລ້ວ ຕາຍຊື່ໆເດ້ ຖືກເບັດ. ມັນກືນເນາະ. ໄປ ສຳລັບນາຍພານ ອຶບ ເອົາເລີຍ ເອົາເລີຍ ໄດ້ຫຍັງ ແກ່ໂລດບໍ່ພັງ? ຮະ? ແກ່ໂລດ ແກ່ໂລດ ຊິມັດບ່ອນໃໝ່ອີກ. ຈະປ່ອຍເລີຍ. ເບິ່ງ ມັນຍາກ ເບິ່ງກ່ອນ. ຢາມເບັດແລ້ວພີ່ນ້ອງເອີຍ ຍັງອີກສີ່ດ່າງມອງ ຫາກະຢາມດ່າງດຽວ. ຢາມອງໃຫຍ່ພີ່ນ້ອງເອີຍ. ໄປໃສ່ ນີ້ຕົວໃຫຍ່ນີ້. ຍັງອີກ ອັນນັ້ນພີ່ ອັນໃດເຈ້ ຢູ່ ປາໃຫຍ່ໃສ່ຄວາຍ ເອົາເລີຍ. ຂອງແທ້ ເດີ ໄປເດີ ກະໂດດລົງເຮືອເລີຍ. ດ້ປາເພຍສອງແລ້ວພີ່ນ້ອງເອີຍ. ຄົນບໍ່ໝານໜຶ້ງເຂົ້າໂລດ. ມື້ໜ້ານີ້ໃຫ້ອ້າຍຮຽງໜຶ້ງເຂົ້າຖ້າໂລດ. FC ຍັງບໍ່ທັນໄດ້ເຫັນອ້າຍຮຽງໜຶ້ງເຂົ້າ. ມື້ໃຫຍ່ແທ້. ໂອ້ ມອງໝຸນປຸຍໆ. ໝົດເລີຍ ມອງພີ່ນ້ອງ ເປ່ເພໝົດເລີຍ. ຈັກເທື່ອແລ້ວ ພັກໃຫ້ພໍ່ເຖົ້າພັກ ສາມເທື່ອແລ້ວ. ຄັກແລ້ວ ລູກເຂີຍໄປພັກໃຫ້ພໍ່ເຖົ້າ. ເອົ້າ ໂອ້ຍ ພີ່ນ້ອງເອີຍ ມີແຕ່ໂຕເຍີໆ ໂຕໃຫຍ່ໆ. ນີ້ ໂຕນີ້ລະໃຫຍ່ກວ່າປາຊູ ພີ່ນ້ອງເອີຍ. ໂຕນີ້ 2 ໂລເລີຍໂຕນີ້. ຝົນກໍມາອີກແລ້ວ. ມື້ນີ້ 90 ເປີເຊັນ 90 ປາຍ. ມັນຢູ່ ມັນຢູ່ ພີ່ນ້ອງເອີຍ ຫາກິນປ່າໄປກ່ອນ. ຊ່ວງນີ້ເປັນຊ່ວງຝົນຕົກ ໄປທາງໃດກໍລຳບາກ. ພໍດີເຮົາຢາມອງໝານຢູ່ ພໍໄດ້ກິນ. ເປັນຈັ່ງໃດອ້າຍຜູ້ມື້ຄືນນີ້? ບ່ອນຢູ່ບ່ອນນອນ ບ່ອນສະບາຍແລ້ວ ນອນຢູ່ເຮືອນ ບໍ່ໄດ້ຖືກຝົນ ບໍ່ໄດ້ຖືກແດດ ປຽກເອົາເນາະ. ຕອນມື້ຄືນນີ້ ໂອ້ຍ ສອງອ້າຍນ້ອງອົດຫຼັບອົດນອນ 3 ໂມງນອນ ເພື່ອຊິຫຼັບງ່າຍ ປຽກເບິດ. ນອນພັດນອນຄົດເນາະ ພັດມືພັດໄກ່ອຶກ ຫ້ວຍ ກຶກ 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 ຫ້ວຍ ເລີ ໂອ້ ໄດ້ຂອງມື້ເຊົ້ານີ້ບໍ່? ເອີ ສາມໂຕ ສາມໂຕ. ອ້າຍຮຽງບໍ່ ຫຼືວ່າອ້າຍມີ? ບໍ່ເຈີຈັກໂຕເລີຍ. ໝານໆ ມັນກວ້າງໂພດ ມັນມີແຕ່ຄວາຍໄວ້ ຍ້າຍໄປໝ່ອງເກົ່າເຮົາ ຫຼືປ່າໄຜ່. ໂອ້ ຝົນມາອີກພີ່ນ້ອງເອີຍ ຝົນມາອີກແລ້ວ. ຝົນນີ້ ມື້ນີ້ສະພາບອາກາດ 95 ເປີເຊັນພີ່ນ້ອງ. ຝົນຕົກ ຝົນຕົກ ຝົນຕົກ. ໂອ້ຍ ໄດ້ຫຼາຍເນາະພານ ໄດ້ຫຼາຍ ໄດ້ທັງປາກົດ ປະມານ 10 ປາຍໂລແລ້ວນີ້. ຈັກໂຕກໍປາກົດ? ສີ່ ຫ້າ ຫ້າໂຕ. ໂຕນີ້ບໍ່ໃຫ້ຕາຍເດີພັງ ຊິໃສ່ເບັດຢູ່ນະ. ໂຕນີ້ບໍ່? ບໍ່ ໂຕນ້ອຍ. ໂຕນີ້ໃຫຍ່ເນາະນີ້. ໃຫຍ່. ເອົາເຄຍສອງໂຕນະ. ເອົາລະແບເຕັມອີກພັງ. ປາກົດນີ້ເຮົາຕົ້ມສົ້ມພີ່ນ້ອງ ໂຕນີ້ນີ້ທີມງານວ່າໃສ່ຈ້ຳ ປາເພຍໂຕໃຫຍ່ ປາປາກ ແລ້ວກໍປາແກ້ງພີ່ນ້ອງ ນີ້ ປາແກ້ງ ປາປາກນັ້ນແຫຼະ ໄດ້ໃຫຍ່ ປາເພຍ ສ່ວນຫຼາຍປາປາກ ຊ່ວງນີ້ປາປາກອອກຫຼາຍອີ່ຫຼີ ປາສະກາງບໍ່ຄ່ອຍຫຼາຍປານໃດ. ປາເພຍສອງໂຕພີ່ນ້ອງ ໂຕນີ້ນີ້ຊິເຂົ້າໂລແລ້ວ ໃຫຍ່ຢູ່ ໂຕນີ້ແຫຼະໃຫຍ່ ໃຫຍ່ສຸດເລີຍພີ່ນ້ອງເອີຍ. ໂອ້ ປາກົດຕົ້ມສົ້ມຄັກຂະໜາດ ໂຕນີ້ຕອນແລງຈັກໜ້ອຍໄປໃສ່ເບັດປາເຄິງອີກ. ກະວ່າຈັກໂລບໍ່ພັງ? ປະມານ 14 ໝານຢູ່ພີ່ນ້ອງເອີຍ ແຕ່ວ່າເວລາເຮົາຢາມມອງນີ້ ບ່ອນໃດເຮົາຖ່າຍມຸມພາບບໍ່ໄດ້ງາມ ກໍຂໍໂທດຂໍອະໄພພີ່ນ້ອງ ລົມແຮງຂະໜາດ. ເບິ່ງ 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 ເຮັດກິນກ່ອນ. ພໍດີເອົາແກັດມັນອອກພີ່ນ້ອງເອີຍ ນີ້ ໂອ້ ໂຕງາມໆເລີຍ. ດົນເທື່ອກິນພີ່ນ້ອງເອີຍ ບໍ່ແມ່ນວ່າເຮົາກິນທຸກມື້. ມື້ນີ້ຊອຍຈ້ຳເອົາ. ນີ້ ເບິ່ງ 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 ເອົາຊີ້ນອອກກ່ອນ. ອໍ ຂ້ອຍຄິດວ່າບໍ່ມີໄຂ່ພີ່ນ້ອງເອີຍ ໄຂ່ເຕັມທ້ອງເລີຍ. ບາງໂຕນະໝົດແລ້ວ. ຈະເບິ່ງໄຂ່ ຂົ້ວເອົາໄຂ່ມັນ ປາປະມານ 2 ໂລປາຍ ພໍດີກິນຊ່ຳນີ້. ສະແດງວ່າປາຍັງຊິຖືກຢູ່ໝອງນີ້ ໄຂ່ຍັງຫຼາຍຢູ່ ຍັງບໍ່ທັນໄຂ່ເບິດ. ໂອ້ຍ ບໍ່ເປັນເຮັດແຕ່ປາ ຈັກໃຜເດ້ເຮັດເປັນ. ໃຫ້ພັນໃໝ່ເຮັດ ພັນໃໝ່ຖາມວ່າໝານບໍ່? ພັນໃໝ່ຢ້ານເມຍແລ້ວ. ຄັນບໍ່ຢ້ານເຂົາປະເຮັດໄດ້. ໄຂ່ເຕັມທ້ອງ ຂົ້ວໄຂ່ ຂົ້ວໄຂ່ປາເພຍ ປາທີ່ແຊບທີ່ສຸດ ຮອງຈາກປາເຄິງ. ກິນເຂົ້າອີ່ມ ມື້ຄືນນີ້ ບັດໄປການຕໍ່ອີກ. ຄັນຊິເວົ້າເລີຍ ແທນຝົນອີກ ຝົນຈົນເບິດຄືນ ມາຮອດກໍນອນບໍ່ຫຼັບອີກ 3 ໂມງ. ນີ້ແຕ່ໄງນີ້ກໍຕະລັງເບິ່ງນ້ອງ. ເພຍປັບ ອໍ ໄຂ່ ໄຂ່ກໍຮອດໂລບໍ່ຈັກ ເບິ່ງໄສ້ມັນ ຮອດໂລອີ່ຫຼີເດ້ ເບິ່ງບີເນາະ ໜັກໄຂ່ມັນເລີຍ ໂອ້ ບໍ່ໃຫ້ມັນຫຼຸດ ບີມັນບັກໃຫຍ່ ສະເພາະໄຂ່ມັນນີ້ ເອົາໄປຄົວ ຊີມເບິ່ງດູເດ້ ໃຜຊິກິນໄດ້ ຊີ້ນເຫຼືອງຄັກ ບີປາ ໃຜອາຍຸຫຼາຍກິນບໍ່ໄດ້ເດ້ ບໍ່ ຂ້ອຍອາຍຸ ໂຕນີ້ນີ້ ຂ້ອຍອາຍຸນ້ອຍຄືວ່າກິນໄດ້ແຫຼະ ບໍ່ ຊິພູດແທ້ ອັນແຈ່ວ ແຈ່ວຂີງກໍມີ ແລ້ວຕົ້ມປາມື້ຄືນນີ້ ຕົ້ມອີກເດີ ແຊບອີ່ຫຼີ ແອດ ອັນນີ້ວຽກຈຳເປັນ ວຽກຈຳເປັນ. ສົມຊື່ມາໄກເນາະ ອ້າຍແອດ ຄັກແລ້ວ ສົມພໍດອກ ເພິ່ນມາຕະຫຼອດທາງນີ້ ຢາກກິນປາເດ້ ຢາກກິນປາ ແຕ່ວ່າຖືກຄິວບໍ່ລົງນ້ຳ ມອງຂອງ ສະໝອຍເລີຍ ຢ້ານລົງນ້ຳຊື່ ໂອ້ ຢ້ານເດ້ ບໍ່ ມື້ນີ້ຄິວໃຜຄິວມັນແຫຼະ ບໍ່ໄດ້ຊ່ອຍແລ້ວ ເຮົາບໍ່ເຄີຍ ຕ້ອງໄດ້ລົງນ້ຳ ເຮົາບໍ່ເຄີຍລົງແມ່ນ້ຳໃຫຍ່ເດ້ ໂອ້ ບໍ່ກ້າ ເອີ ອ້າຍພູນີ້ບໍ່ໄດ້ຢ້ານເດ້ ມື້ນັ້ນລາວລົງໄດ໋ ຄັນລົງອາບຍັງມີລົງເລີຍ ຢ່າເຮັດໄດ້ຄືອ້າຍດອນ ຫາຖ້ວຍ ໃສ່ຖ້ວຍ ຊິລົງໄປອາບນ້ຳ ຫ້ວຍ ໄອ້ເກີດຄືກັນ ຢ້ານຫາຖ້ວຍ ບໍ່ກ້າລົງນ້ຳ ໂອ້ ປານນັ້ນຢາກກິນປາອ້າຍດອນ ຕົ້ມ ຕົ້ມຫູ ຈະລະເຂ້ ທາງນີ້ຄົວໄຂ່ປາ ນອນເອື້ອຍໄຜ່ຢູ່ເຮືອນ ບໍ່ໄດ້ແລ້ວ ຢູ່ແຖວໆນີ້ມີສັນຍານ ມື້ໜ້າພຸ້ນ ໄປຢູ່ພາກເບື້ອງນັ້ນອີກ ບໍ່ມີສັນຍານ ໄດ້ກະຮອກສາມໂຕພຸ້ນເດ້ ມາຮອບໜ້ານີ້ ຕັ້ງໃຈຫາບ່ອນໃດບໍ່ມີສັນຍານແຫຼະ ບ່ອນມີສັນຍານນີ້ ອ້າຍຮຽງເພິ່ນໄດ້ແຕ່ກະຮອກ ໄດ້ແຕ່ນົກ ເຫັນແຕ່ຫອຍ ນາຍພານເຫັນຫອຍ ຄັນເວົ້າເລື່ອງຫອຍນີ້ ໂອ້ຍ ສູ້ລາວບໍ່ໄດ້ ເພາະວ່າດອກຖືກນຳເຫຼົ້າ ມັນຄັກແລ້ວແຫຼະ ບໍ່ໄດ້ກິນໄດ້ດອກ ປີ້ງຮອກພີ່ນ້ອງເອີຍ ໂອ້ ຄັກຂະໜາດ ປີ້ງກະຮອກ. ນີ້ໆໆ ພີ່ນ້ອງ ກ້ອຍປາແຈ່ວ ໄຂ່ປາ ອີ່ຫຍັງ ຕົວປາເມັດໃຫຍ່ໆ ນີ້. ມັນລະ ເດີພີ່ນ້ອງເອີຍ ຂໍອະນຸຍາດກ່ອນ. ເບິ່ງ ແກມມາທາງນີ້ ແກມ ແກມ. ຄິດຮອດລູກ ຄິດຮອດເມຍໄດ້ກິນເພິ່ນແຊບໆ. ໂອ້ໂຫ ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ມື້ຄືນນີ້ຂ້ອຍອົດຫຼັບອົດນອນ 3 ໂມງຂ້ອຍນອນ ເອີຍ ພີ່ນ້ອງເອີຍ. ກໍຮອດມື້ຝົນຕົກແຫຼະ ຢ່າວ່າຊັ້ນວ່າຊີ້ ຮອດຍາມມັນເນາະ ອ້າຍຜູ້. ມາເດີພໍ່ແມ່ພີ່ນ້ອງ ສຽງ ບໍ່ໄຫວແລ້ວຝົນ ນີ້ຕື່ນແລ້ວ 4 ໂມງກໍມານອນບໍ່ຫຼັບເລີຍ ຊິໄປວ່າ ປັດຄົດໜ້ອຍໜຶ່ງອະ ມືກອດຄົດ ວ່າ ຫຼັບໜ້ອຍດຽວນະ. ເປັນຫຍັງນັ້ນນະ? ຮະ? ເປັນຫຍັງ? ເຮົາປຸກເດ້. ເອົ້າ ມືມັນຄົດເດ້. ຕົ້ມປາກົດ ແລ້ວກໍຕົ້ມກະດູກ ຕີງບໍ່ໄດ້ຫວານນີ້ ປາເພຍ ພີ່ນ້ອງ ມືກໍພໍດີກອດ. ອັນນີ້ກໍຄືໄຂ່ປາແຈ່ວ ມັນຜືດຍາກເດ້ເນາະ. ກ້ອຍ ມັນຜືດຍາກເດ້. ກ້ອຍປາ ເອົາ ເຮົານີ້ປຸກ ຄັນເຮົານອນກອດ ຢືນເລີແລ້ວ ຢາກເລີ. ຫັ້ນແຫຼະ ມື້ຄືນນີ້ ຢູ່ ອ້າຍແອດກໍມັກເນາະ ປາເນາະ. ໂອ້ ແນວແຫຼະ ໂອ້ຍ ນັ້ນແຫຼະ ຈະຄ່ອຍຈັ່ງມາຫາ ບໍ່ເດີ ຂ້ອຍໄປຫາອ້າຍດອນພາແນດນີ້ ຂ້ອຍຕັ້ງໃຈຈະກິນໝູ ໝູປ່າ. ໝູ ແມ່ນ ຄັນໂຊກດີໄດ້ກິນ ໝູກໍຫ້ວຍມີສິດໄດ້ ເພາະວ່າເຂົາໃສ່ແຫ້ວຫຼາຍ ຖືກຫຼາຍ ມີສິດຢູ່ຕັ້ງໜ້າ. ນັ້ນແຫຼະ ໄປບໍ່ ຂອງແກ້ມພີ່ນ້ອງ ຢາກໄປຢູ່ເດ້. ໄປບໍ່ ໄປລຸຍນຳຂ້ອຍ ເມື່ອນີ້ໄປ ແຕ່ຂ້ອຍເບິ່ງນະ ຂ້ອຍຢ້ານເສັ້ນທາງນະ ໂອ້ຍ. ບໍ່ ໄປທາງໃໝ່ ໄປທາງໃໝ່ ແຕ່ຍັງບໍ່ໄປ ມັນໂຫດໂພດ. ແມ່ນ ໄປ ຂ້ອຍກະຊິໄປຮອບນີ້ ຂ້ອຍຊິຮືແຮວແລ້ວ ກໍບໍ່ໄຫວແລ້ວ. ຂ້ອຍຢ້ານຊຸມເຈົ້າຂັບລົດນີ້ ຂ້ອຍຢ້ານແບບແຂນຂາຫັກນະ ລົ້ມຕະພຶດ ລົ້ມຕະພືນະ ຂ້ອຍເບິ່ງຄລິບ. ກິນເຂົ້າໄປໜ້ອຍ ບໍ່ໄຫວ. ມື້ນີ້ອ້າຍຮຽງເພິ່ນໝານຢູ່ເດ້ ໄດ້ກະຮອກ ໄດ້ກະຮອກ ໄດ້ປາ ຂ້ອຍລະໄດ້ 11 ຄົນເບິດ ຈົນເບິດ ທັງມອງຂ້ອຍນຳ ເຂົາບໍ່ລົງກໍມອງຂ້ອຍລົງ. ປາຂ້ອຍບໍ່ ມືຢູ່ພຸ້ນກໍໄປເດ້ ໄປຍິງ ປະມານ 15 ມື້ໄປ ຍິງກໍຮອດ ໃນສວນປາມ ສວນ ໂອ້ ໄປໄດ້ເທື່ອ 20 30 40 50 ພຸ້ນໃດ໋ ຫຼາຍກໍຮອກຫາ ຫຼາຍກວ່າຕົວນີ້ ໂອ້ ຍິງກັນ ໄປຈອດມໍໄຊປຶບນີ້ ມັນຕີນພູແນວນີ້ເດ້ ສວນປາມແນວນີ້ ມັນລົງມາແຕ່ພູນີ້ ຍິງຍ່າຍ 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 ມັນຍິງນຳກໍບໍ່ທັນ ໂຕແລ່ນ ໂຕປຸບປັບ ປຸບປັບ ປຸບປັບ ຍິງຕົ້ນດຽວ ຄືວ່າໄອ້ກົກປາມຕົ້ນ ກົກຢາງຕົ້ນດຽວທີ່ວ່າ ກິນເຂົ້າອີ່ມພີ່ນ້ອງເອີຍ ຖ້າເບິ່ງຖ້າວ່າຝົນບໍ່ຕົກນີ້ ຖ້າເບິ່ງຖ້າວ່າຝົນບໍ່ຕົກນີ້ ອ້າຍຮຽງເພິ່ນວ່າຊິຫາໃສ່ແຫ້ວພີ່ນ້ອງເອີຍ ເຮັດແຫ້ວກ່ອນ ເຮັດເບິ່ງຝົນຊິມາອີກພີ່ນ້ອງເອີຍ ບໍ່ໄຫວກັບຝົນນັ້ນແຫຼະ. ດຽວຕອນແລງໆຊິຫາຢາມມອງ ແລ້ວກໍໃສ່ເບັດ ຫຼັງຈາກກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ໄປພໍ້ກັນວິດີໂອໜ້າ ບາຍ.